ຈົ້າຢ່າມັດແໜ້ນຫຼາຍໄດ໋ພໍ່ ເວລາລົດອ່ຽວບ່ອນແຄບມັນຊິໝູນບໍ່ໄດ້ນະ. ບໍ່ມັດກໍຢ່ານີ້ ຄັນມັນ ບໍ່ ເອົາພໍດີມັນທູດເດັກນ້ອຍ. ເວລາເຮົາອ່ຽວເຂົ້າແຄບແລ້ວມັນໄປເກາະນັ້ນເກາະນີ້ ມັນຊິບໍ່ຕີງໄດ໋. ເກາະນີ້ພໍດີອັນນັ້ນໄດ໋ ນີ້ມັດຊົນນຳລູກທາງຂ້າງ ເທື່ອແລ່ນໄປມັນໂອດເອດໂອດເອດ. ເອົາຕົ້ນຍາງ ໄປແລ້ວ ໄປແລ້ວ. ໄປເລີຍ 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 ໄປເລີຍ. ຮ້ອຍລີບໍ່ໄດ້ເນາະ. ໂຕ 7 ແມັດກະ ມັນກະ 3 ແມັດ 50. ໂດຍ ຫ້ອງ 3 ແມັດ 50 ຄູນ 3 ແມັດບໍ່? ແມ່ນ ເພາະວ່າມັນມີສອງຫ້ອງເດ້. ໜຶ່ງ 6 ຄູນ 7 ນະ. ໂດຍ ເອົາສ່ຳນ້ອງອູນ້ອງອີຫັ້ນແຫຼະ ບໍ່ ພໍດີ ເພາະວ່າບໍລີກະໄປເບິ່ງຢູ່ນັ້ນນະ ພີ່ນ້ອງເອີຍເນາະ. ກະໂອເຄ ສ່ຳນັ້ນ ພີ່ນ້ອງເອີຍ ເອົາສ່ຳນັ້ນ. ຄ້ຳເສົານີ້ແຫຼະ ມັນລົມມັນຫຍັງບໍ່ຄ້ຳ ບໍ່ມີໄມ້ນີ້ ມັນຈະໄດ້ ຖາມລາວ ບໍ່ໄດ້ ຄັນວ່າຊິຕັດມັນຊິໄດ້ບໍ່? ຢາກໄດ້ຫຼາຍເຕີບໃດ໋ ບໍ່ໄດ້ກະ ໂຍ 29 ກັບ 18 ມັນຕ້ອງພຸ້ນແຫຼະ ໄປເສັ້ນພຸ້ນແຫຼະ. ຢາກໄມ້ຄ້ຳຫຼັກເສົາເຮືອນນີ້ນະ. ໄມ້ຄ້ຳແຫຼະ ມັນລົມມັນຫຍັງມາ ເຮົາຍໍຂຶ້ນໄປ ເຮົາຄ້ຳໄວ້ເດ້ ໃສ່ລິ້ນໃສ່ຫຍັງ. ແມ່ນແຫຼະ ເພື່ອຊິໄດ້ເທ ຢ່າມັນລົມ. ໄມ້ຫຍັງນະ? ເອົ້າ ໄມ້ 48 ໄມ້ 48 ໄມ້ກົມ ໄມ້ຫຍັງກໍໄດ້ນະ ໃຫຍ່ໆ ນີ້ນະ. ຄັນວ່າໄມ້ຈັງໄພມັນບັດຊິຄ້ຳບໍ່ຢູ່. ໄປພີ່ນ້ອງເອີຍເນາະ ກຳລັງຂົນເຄື່ອງຂົນຂອງເນາະພີ່ນ້ອງເນາະ ອອກໄປ ທາງບ່າວຍາວພີ່ນ້ອງເອີຍ ຈັດການເລື່ອງລົດຖອກລົດໄຖກໍໄດ້ພີ່ນ້ອງເອີຍເນາະ ໄປວານທາງໃດກໍບໍ່ເຫັນ ມາຫາທາງໃດກໍບໍ່ພໍ້ພີ່ນ້ອງເອີຍ. ໂດຍ ຊ່ອຍກັນ ຊ່ອຍກັນ ລາວກໍບໍ່ມີ. ໂດຍ ຜູ້ຊາຍ ລູກຊາຍກໍພ້ອມ ລູກຊາຍກໍບໍ່ແມ່ນວ່າເວົ້າພີ່ນ້ອງເອີຍເນາະ ຄືຮູ້ຫັ້ນລະ ໄປຕາມເພງພີ່ນ້ອງເອີຍເນາະ. ພໍດີທາງບ່າວໄລຖອຍອອກມາ ເພິ່ນໄປເອົາເຄື່ອງພີ່ນ້ອງເອີຍເນາະ. ທາງບ່າວນິວນີ້ແລ້ວແຫຼະ ເຮັດຫຍັງບໍ່ເປັນກັບລົດອັນນີ້ພີ່ນ້ອງເອີຍເນາະ. ໄດ້ຢູ່ ໄດ້ ພໍໄດ້ຢູ່. ໂດຍ ໂອ້ ຄັນວ່າສະຫຼະໃຫ້ເຮົາກໍລຽບຮ້ອຍຄືກັນ ເຮົາເຮັດນີ້ເປັນຄືເກົ່າ. ໄປເອົາຜ້າແບ່ງມາບ່າວນະ. ຊິເອົາໄປທາງໃດ? ຊິເອົາເຂົ້າ ບໍ່ແລະ ສະຫຼະເດ້ ມັນຊິເປັນແນວໃດກໍຢ່າມັນນະ ໃສ່ຢ່າງດຽວໂລດເຮົາເຮັດ. ຂ້ອຍມາກີ້ນີ້ຫັ້ນ ກາຍມາໃນທາງ ທາງລົດຈັ່ງແບນເດ້ ເຂົ້າບ້ານດອນປາໄຫຼຫັ້ນເນາະ ໃນຄອງເບິ່ງນະ ປີ້ນ ຕັດໜ້າບໍ່? ປີ້ນ ໂອ້ ຈັກລົງໄປໃນຄອງ. ໂດຍ ຍັງຢູ່. ໂດຍ ເຮັດແນວໃດ ຜູ້ເຈົ້າຜູ້ດຽວບໍ່ຈັກມາເຮັດ. ພີ່ນ້ອງເອີຍເນາະ. ແຕ່ສະພາມັນເປັນນີ້ແລ້ວ ມັນບໍ່ມີອັນໂກດມັນເດ້. ເອົາລົງກ່ອນ ເອົາລົງແລ້ວກໍຂະຈານ. ເອົາຫຍັງລົງອ້າຍ? ຄ່ອຍແລ່ນໄປ ແລ່ນເລກສອງເອົາ. ບໍ່ໝົດ ບໍ່ໝົດ ແຕກໃສ່ກະຖິ້ມມັນແລ້ວ ແຕກໃສ່ກະຖິ້ມ. ເຈົ້າຟັງໂທລະສັບຂ້ອຍເດີ. ໂດຍ ໂອ້ຍ ນ້ຳເບິດກະຕີນລົດແຕກ. ໂດຍ ບໍ່ສົມປະກອບນະເນາະ ລົດໄຖນີ້ກໍໄດ້. ໂອ້ຍ ເບິ່ງ ບໍ່ຍາວ ເຈົ້າບໍ່ຕີນເຫຼັກຫັ້ນໃສ່. ໂອ້ຍ ໃຫ້ຄຳ ຄຳກໍຢ່າແລ້ວ ໃຈສູ້ເວີຍ ໃສ່ຕີນເຫຼັກທາງຫຼັງນັ້ນແຫຼະ. ບໍ່ ແລະຕັ້ງຍິງຈົມຕີນເຫຍຕັ້ງແຕ່ມື້ເຈາະນ້ຳ ຍັງບໍ່ສູບຢູ່ທັບປານນີ້. ເຈົ້າຫັ້ນຢ່າງຶກຫົວ ເຈົ້າຢ່າມາຍິ້ມ. ເຈົ້າຫັ້ນຈົມ ເອົາລະມັດນັ້ນເດ້ເນາະ. ລະມັດນະ ເນາະ ຈົມຢູ່ ຈົມຢາງແບນ ຢາງແບນຕັ້ງແຕ່ມື້ເຈາະນ້ຳພຸ້ນ. ແມ່ກໍຈົມຢູ່ຫຍັງວະ ຄືບໍ່ໄປຊະ? ແມ່ ແມ່ກໍຫາອັນສູບກໍຢູ່ແຕ່ບ້ານພຸ້ນ ໄປສູບຢູ່ຮ້ານ ສູບຢູ່ຮ້ານກວ່າ. ໃຜບໍ່ລົງຊິແລ່ນໃຫ້ແມ່? ເອົ້າ ລູກຊາຍອີ່ແມ່ຫັ້ນເດ້. ຄິດຍາກແທ້ ມັດທາງນີ້ ມັດຂຶ້ນໃສ່ເທິງມັນຊິໄດ້ ມັດອັນນີ້ບໍ່ເປັນ ບໍ່ເປັນ ມັນບໍ່ຄືມີກົ້ນໄດ໋. ໄດ້ຢູ່ ໄດ້ແຫຼະ ເບິ່ງຫະ ໄດ້ຢູ່ ຖອຍໄມ້ໄປທາງຫຼັງອີກໜ້ອຍໜຶ່ງກໍເຂົ້າຮູມັນເລີຍກໍແລ້ວແຫຼະ. ບໍ່ໄດ້ນະລູກເອີຍ ມັນແຕ່ເກົ່າມັນມີອັນນີ້ ໃຜໄດ້ຫາມັດທີ່ນີ້ເນາະ. ບໍ່ ແລ້ວເຮົາກໍມັດເຊືອກຈອງຂຶ້ນເອົາ. ເອົາເບິ່ງ ມັດ ມັ ດເຊືອກກະບໍ່ມັດໃນນັ້ນ ເພາະຮີດເອົາ. ລາວມີຮູຢູ່. ມີຮູຢູ່ເນາະ. ຄົນມີຮູເດ້ຊັ້ນນີ້ໄດ໋. ໂອ້ ກ່ອນເຈົ້າພຸ້ນນະ. ຮີດເລີຍພໍ່ບັດນີ້. ມັດແບບລູກເຮັດຂຶ້ນເດີ. ເອົາເຊືອກມາອີກ. ເອົາ ມີຄົນ ພີ່ນ້ອງເອີຍເນາະ ກະ ຢ່າເນາະ ເຂົ້າໃຈລາວຢູ່ ຄືຮູ້ກັນນັ້ນແຫຼະ ຊາຍກະຮູ້ກັນພີ່ນ້ອງເອີຍ ອັນເຕີມຢູ່ ຊາຍກະ ຫາເບິ່ງຮີດໃສ່ຫູຈັກບາດ ຢອກເດີພີ່ນ້ອງເດີ. ກໍຄືວ່າແຫຼະ ເພິ່ນບໍ່ຢາກໄດ້ຢາກມີກໍຢ່າເພິ່ນ ເພິ່ນຢາກໄປຕາມເພງເພິ່ນ. ມີເສື້ອອີກບໍ່ພໍ່? ໄດ້ບໍ່ແມ່ນບໍ່ລູກນີ້ ໄລ່ ໄລ່ ໄລ່. ມັດເຊືອກກາງ ມັດເຊືອກມັນ ເປັນສາຍເທີ ສາຍມັນຢາກເພແລ້ວເດ້. ຈາກໃຫ້ເຕັມມັນຍັງເຫຼືອ 14 ເປີເຊັນ ແຮງໜັກລົງກວ່າເກົ່າ. ບໍ່ຖ່າຍກໍຢ່າ. ເອົາຂອງນິວເດ້ລົດ ຂອງເຮົາຢູ່ໃນລົດນະ. ຄືເຫັນອັນຂອງອັນນີ້ ເປັນສາຍຂອງເຕັງນະ. ສາຍມັນບໍ່ ເບິ່ງສາຍເບິ່ງໃຫ້ອ້າຍເລີຍ. ເຈົ້າຢ່າມັດແໜ້ນຫຼາຍໄດ໋ ເພາະເວລາລົດອ່ຽວບ່ອນແຄບມັນຊິໝູນບໍ່ໄດ້ນະ. ບໍ່ມັດກໍຢ່ານີ້ ຄັນມັນ ບໍ່ ເອົາໄປນີ້ມາທູດເດັກນ້ອຍ. ເວລາເຮົາອ່ຽວເຂົ້າແຄບແລ້ວມັນໄປເກາະນັ້ນເກາະນີ້ ມັນຊິບໍ່ຕີງໄດ໋. ເກາະນີ້ພໍດີອັນນັ້ນໄດ໋ ນີ້ມັດຊົນນຳລູກຂ້າງໆເຈົ້ານີ້ນະ ມັດຕົວນີ້ ຮຽບຮ້ອຍ. ມັນບໍ່ມີອັນນັ້ນມັນເດ້ ມາແລງໄປຢືມໄດ້ສູບກະໂຫກ. ໄປເອົາຜ້າຕັດຖິ້ມໄປນີ້ ໄປ ປາຍມັນນີ້ໄປ. ຕັດຖິ້ມບໍ່ລູກປາຍມັນ ຕັດຖິ້ມໂລດ. ຕັດໄປເຮັດຫຍັງ? ມັນໄປບໍ່ໄດ້. ລາກໄປໂດດ. ຕັດມັນສັ້ນຫຼາຍກວ່າເຖິງນີ້. ບໍ່ 4 ແມັດນີ້ບໍ່ໄດ້ບໍ່? ມັນເຖິງແລ້ວກໍແລ້ວແຫຼະ ຊົ່ວດຽວກໍມາໄດ້ 8 ແມັດ 6 ແມັດ ຖ້າມັນໄດ້ 7 ແມັດຄູນ 8 ແມັດ ແລ້ວມັນກາຍ. ໄດ້ແລ້ວ ໄດ້ແລ້ວ. ພໍແລ້ວ ພໍແລ້ວ. ຢ່າມັນເອົາ ຫຼາຍກໍບໍ່ຖືກໃຜດອກອັນນີ້ນະ. ຄືບໍ່ ເອີ ບໍ່ຖືກມັນກໍ ປາຍັງບໍ່ຢູ່ດອກ ບໍ່ກ່ຽວຫົວ. ໂດຍ. ພໍ່ເຖົ້າ ເຈົ້າຄືບໍ່ກ່ຽວຫົວມັນແບບນີ້? ໃຫ້ເບິ່ງຫະ. ເອີ ໄວ້ມັດຫົວ ກ່ຽວ ກ່ຽວລັດມັນກ່ອນ ກ່ຽວມັນກ່ອນ. ເອີ ຕ້ອງກ່ຽວມັດລັດ ມັນກໍໄຫຼໄປ. ກ່ຽວ ແມ່ນແລ້ວ ມັນໄຫຼຖອຍຫຼັງແລ້ວເດ. ກ່ຽວບາດໜຶ່ງກ່ອນ ມັນຮັດເຂົ້າເລີຍ ແບບນີ້ມັນບໍ່ ມັນໄຫຼຖອຍຫຼັງ. ມັນກໍໄຫຼອອກເທື່ອລະເສັ້ນສອງເສັ້ນ ກໍສ່ຳຊິເກັບໄດ້ທາງຫຼັງ. ແລ້ວພິເສດບາງມື້ຊິໄດ້ເງິນບໍ່ ຫຼືຊິເສຍເງິນເວີຍ? ໂອ້ ສົງໄສເສຍເງິນແທ້. ເອີ ແຮງບໍ່ມີເງິນແຮງເສຍເນາະ. ຄືກັນພໍ່ເອີຍ ນົມລູກກໍບໍ່ມີເດ້ ນີ້ຂໍເງິນ 500,000 ຂ້ອຍບໍ່ມີປັນຍາໃຫ້. ເຈົ້າກໍເອົານົມເຈົ້າແລ້ວໃຫ້ກິນ. ຂ້ອຍມີແຕ່ຕົ້ມນ້ຳຮ້ອນ ຫຍ້ຳເຂົ້າແລ້ວເຮັດນ້ຳນົມ. ບໍ່ ໂອ້ຍ ຕະກີ້ຂ້ອຍລົງໄປຫາຮູດເຂົ້າມາຕຳໃຫ້ມັນເປັນນ້ຳນົມເລີຍ. ບໍ່ ຕົ້ມ ເອີ ໂອ້ໂທ້ ແຊບຄືຜູ້ຊ່າງນີ້ປັ້ນ. ໂອ້ໂທ້ ເອົາເມືອໂລດ ເຊືອກໄວ້ເຂົ້າແບ້ ບາໂຕວ່າທາງນັ້ນ. ຫຼືວ່າໄວ້ເຮັດອູ່? ບໍ່ ເຮັດຈັງ ໝູມັນຊິຍາກຈັງ. ຖັກເອົາເອງບໍ່ນີ້? ເອີ ລອງຊະ ເຖົ້າເອີ ເສົາກໍງົວເພິ່ນ. ສອດລົງລຸ່ມພຸ້ນ ເອີ ສອດລົງ ບາດໜຶ່ງ ເອົາໃສ່ສອງເສັ້ນ ເທື່ອແລ່ນໄປມັນໂອດເອດໂອດເອດ. ເອົາຕົ້ນຍາງນີ້ຄັກ ວ່ານ້ຳມັນບໍ່ມີ. ຫາແຕ່ເຫັນບໍ່ຍາວດຸເດີພີ່ນ້ອງເອີຍເນາະ. ຈັກແລ້ວນ້ຳມັນ. ແມ່ນແຕ່ພຸ້ນບໍ່? ນ້ຳມັນ ບໍ່ແມ່ນແຕ່ຊື້ແຕ່ພຸ້ນບໍ່? ບໍ່ ຊື້ໃສ່ຢູ່ ຊື້ໃໝ່. ຮະ ຊື້ໃສ່ຢູ່ກໍຍັງຢ້ານນ້ຳມັນໝົດ. ໂອ້ ບໍ່ແລ້ວ ວ່ານ້ຳມັນຊິໝົດບໍ່ ແມ່ກໍຊື້. ອາກ້ອຍ ພີ່ນ້ອງເອີຍ ເມື່ອຍນຳເດ. ເອົາຂອງແມ່ໄປເອົາເຂົ້າແດ່ເດ້ລູກເອີຍ. ໂດຍ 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 ໂດຍ. ພໍ່ຊ່າງຢ້ານນ້ຳມັນໝົດຄືມື້ນັ້ນ. ໃຜເວົ້າ ພໍ່ຊ່າງຍັງທັນໄດ້ມາຊ້ຳ. ໄປເຈີ ບໍ່ ໄປ ໄປ ໄປ. ໄປ ໄປພໍ້ກັນຢູ່ນອກແລ້ວເດີ. ໂດຍ ໂດຍ ໄປ ໄປ. ປ່ອຍມັນໄປຕາມເພງມັນ ພໍ່ ຢ່າມັນໄປເກາະນັ້ນເກາະນີ້ຫັ້ນນະ. ໃຫ້ມັນສ່າຍໄປສ່າຍມາໄດ້ນະ ກົ້ນມັນນະ. ເອີ ນັ້ນແຫຼະ ຍາກເນາະ. ໄປ ໄປ ພີ່ນ້ອງເດີນທາງໄປ. ໃສນີ້ບໍ່ຍາວ ເຈົ້າເຮັດຫຍັງນີ້ບໍ່ຍາວ ເຈົ້າເຮັດຫຍັງນີ້? ໂອ້ ທາງຫຼັງກໍຫຼຸບ. ໄມ້ບໍ່? ໂອ້ຍ ດຶງເອົາກໍໄດ້. ເອົາຫຍັງດຶງ? ລົດນີ້ແລ້ວ. ໂອ້ ບໍ່ເຮັດ. ໂອ້ຍ ເອົາລອງເບິ່ງຊະ ລອງເບິ່ງ. ໂອ້ ໄດ້ນະ ລົດໃຫຍ່ຄາຍເຂົ້າໄດ້ຕິ. ໄດ້ຢູ່ ທາງມັນໄດ້ຢູ່ເດ້. ບໍ່ເຮັດກະຢ່າເນາະ ມັນຊິເສຍລົດເນາະ. ບໍ່ເສຍ. ຂຶ້ນມານີ້ເນາະ. ຂຶ້ນໄປຢູ່ນີ້ບໍ່? ບໍ່ຍາວເຮັດວິລະກຳແລ້ວພີ່ນ້ອງເອີຍເນາະ. ຮະ? ອໍ ມັນກໍບໍ່ສົມຄວນຄ່າປານໃດນະ. ແມ່ນ. ໂອ້ຍ ແກ່ນສົມຄວນ. ມັນຕຳໄມ້ຫັ້ນນະ ກໍແກ້ໄມ້ນີ້ອອກ ເຫັນບໍ່ ໄມ້ ສ່ວນໄມ້. ໄປໆ ຖອຍ ຖອຍ ຖອຍໜ້ອຍ ຖອຍ. ຖອຍແລ້ວໄດ໋. ໄມ້ບໍ່? ແມ່ນ ເອົາໄມ້ອອກ. ໄມ້ຫ້ອງເນາະ ຫ້ອງຕີນ. ຕຳຕົ້ນໄມ້ເນາະ. ບໍ່. ໄມ້ຫ້ອງຕີນ. ແກ້ໄມ້ອອກ. ເຕັນເລ່ນ ເຕັນເລ່ນ ເຕັນ ເລ່ນ ແກ້ໄມ້ອອກນະ. ເຕັນເລ່ນ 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 ເຕັນ. ນີ້ມັນຕ່ຳນີ້ ເຫັນບໍ່? ຖອຍກ່ອນນະ ເດີ ຖອຍກໍມັນຕຳຊົນບໍ່ໄດ້ຄືເກົ່າ. ຖອຍກໍໄດ້ເດ້ ຄະແນນວ່າມັນບໍ່ແກ້ກໍຢ່າ ມັນບໍ່ພໍຊົນດອກຊ່ຳນີ້ນະ ບໍ່ພໍຊົນດອກ ບໍ່ພໍຊົນ. ລອງຍູ້ເບິ່ງເອົາ. ແກ້ແລ້ວມາປູກແມ່ບັດນີ້. ມັນບໍ່ເປັນຕາຄ່າເດ້ເນາະ ຊ່ຳນີ້ເນາະ. ໄປມັນຕ່ຳເດ້ ເຫັນບໍ່ນີ້ ມັນຕ່ຳດິນນີ້ ມັນບໍ່ໄປ. ມັນບໍ່ຕ່ຳປານໃດດອກ. ບໍ່ໄດ້ຄັບ ໄປ. ບໍ່ໄດ້ແຊມນະ. ບໍ່ໄດ້. ເຈົ້າໃສ່ລັອກ 5 ໃນກ້ອງເຈົ້າຫັ້ນ ບໍ່ເຫັນພີ່ຊ່າງຫັ້ນນະ. ມາ ຈັບກ້ອງໃຫ້ ອັນນັ້ນຈັບກ້ອງໃຫ້ກໍໄດ້ ເອົາວ່າຄືເກົ່າມາ. ຈັບກໍໄດ້. ຄຸນຈັບເອົາໄດ້. ໃສ່ ຕ້ອງຖອຍກ່ອນບໍ່? ວ່າຢູ່ ມັນຄືອັນ ສະຕາດ ສະຕາດ ສະຕາດຍັງໜ້ອຍ. ສະຕາດໃຫ້ກໍຍັງດີ. ໂອ້ ແກ່ນມັນຄາ. ເອົ້າ ເອົາໜ້ອຍ ເອົາ. ໄປໜ້າຫຼືຖອຍຫຼັງ? ໂອ້ຍ ບໍ່ເປັນຕາຄາຈັ່ງນີ້ນີ້ຮະ. ຖອຍກ່ອນພີ່ນ້ອງເອີຍ. ເສັດ ໃສ່ແລ້ວ. ວ້າວ ບໍ່ໄປອີກແລ້ວ ລົດບໍ່ໄປນີ້ນະ. ໄປແລ້ວ ໄປແລ້ວ. ໄປເລີຍ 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 ໄປເລີຍ. ຮ້ອຍອີ່ຫຼີບໍ່ໄລ່ເນາະ. ໂອ້ຍ ຫາລາກໃຫ້ພໍ່ຊ່າງໂລດບາດ ເຈັບຕີນນະຍະ. ນີ້ ເຫັນວ່າມືແຊບ ອັນນີ້ຍັງແຊບ ບ່າວຍາວນີ້ບໍ່ແຊບ ບ່າວຍາວນີ້. ບໍ່ ມັນກໍຫຍອກກັນນະ ກໍມືກ້ອງບໍ່ຈັກ. ແຜ່ນພໍແລ້ວ ຊິໄດ້ 10 ປາຍແຜ່ນ. ຄັນວ່າເທແຕ່ຄານໄດ້ຈັກແຜ່ນ? ເທຄານກໍເພື່ອເຮົາໄດ້ຕັດໄດ້ຫຍັງ ປະມານ 10 ແຜ່ນພໍ ເທຄານ. 10 ແຜ່ນເນາະ. ໂອເຄ ມີໄມ້ສີ່ແປດຫຍັງ ອາໄສຄ້ຳເສົານຳເດ້. ໂອ້ ເຮົາຕັດເຮົາຫຍັງ ຄັນວ່າບໍ່ມີໄມ້ ໃຫ້ລາວໄປຫາຕັດເອົາໄມ້ເອົາ ໃຫ້ເຈົ້າຂອງເພິ່ນ 3-4 ແມັດພຸ້ນແຫຼະ. ໄມ້ວິກ ໄມ້ວິກ ໄມ້ເວິກແຫຼະ ໃຫ້ລາວໄປຫາເບິ່ງໄມ້ອັນເພິ່ນໃຊ້. ບໍ່ກ້າໄດ້ຕັ້ງ ຄັນໄມ້ບໍ່ຄົບເລີຍ. ແມ່ນແລ້ວ ສ່ຽງ. ແມ່ນໆ ເຫັນວ່າຂະໜາດແປ້ນຍັງບໍ່ຢາກຢູ່ ຊຸຂ້ອຍຕັ້ງ. ໂດຍ. ມັນລົມແຮງເຕັກແລ້ວ. ແມ່ນໆໆ ມີແຕ່ເອົາໂຕມັນໝັ້ນຄົງຫັ້ນແຫຼະເນາະ. ແມ່ນໆ ຈັ່ງວ່າກັນ ປະ ປະ ສະປະ. ໂດຍ. ລົດຄາກີ້ນີ້ພີ່ນ້ອງເອີຍເນາະ ບ່າວຍາວ. ປວດຄີງແຫຼະ. ມັນບໍ່ເປັນຕາຊິຄາແລ້ວເນາະນີ້ເນາະ. ປະ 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 ຄິດວ່າບັດນີ້ຊິໄດ້ແກ່ພີ່ນ້ອງເອີຍເນາະ. ໄປ ໄປ ໄປພີ່ນ້ອງເອີຍເນາະ ຮອດແລ້ວເດີພີ່ນ້ອງເອີຍເນາະ. ເຄື່ອງຂອງພີ່ນ້ອງເອີຍເນາະ. ໂອ້ ກ່ອນຊິຮອດກະລົດຄາອຶກກະທຶກໜຶ່ງນ້ອງພີ່ນ້ອງເອີຍເນາະ ເລື່ອງລົດເລື່ອງລາງກະໄດ້ພີ່ນ້ອງເອີຍເນາະ. ໂອ້ ທາງພໍ່ຊ່າງກະກຳລັງຂົນເຄື່ອງພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ເລີ່ມດຳເນີນການນະພີ່ນ້ອງເນາະ. ດຽວຈັກໜ່ອຍເພິ່ນກໍຕອກຄອກໝູເນາະພີ່ນ້ອງເນາະ. ແມ່ນບໍ່ພໍ່? ອັນດັບແລກຕ້ອງຕອກຄອກໝູກ່ອນເນາະ. ເພິ່ນເອີ້ນຄອກໝູບໍ່? ເຈົ້າຫາກໍ່ເຮືອນທາງຂ້າງນັ້ນບໍ່? ລາວຫາມາຊ່ວຍ. ໂດຍ ໂດຍ ເປັນໃດບ່າວຍາວ? ໂດຍ ຖືວ່າລົດຄົງລົດຄາອຶກກະທຶກຢູ່. ລົດຄາ ໄປຂີ່ໄດ້ໃດລົດຄາ? ລົງຕົມ ລົງຕົມ. ທາງດີມີບໍ່ໄປ? ທາງດີ ເອົ້າ ກໍເວົ້າຢູ່ເດ້ ຄາໄປຈັກໜ້ອຍນີ້ຫວາ. ບໍ່ຄາດອກເນາະຫວາ. ຮຽບຮ້ອຍ ຄາຄືເກົ່າ ຄາຄືເກົ່າ. ບໍ່ເປັນເດ້ ອ້າຍກໍບໍ່ໄດ້ເກັ່ງປານໃດ ບໍ່ໄດ້ຂັບຫຼາຍປີເນາະ ວ່າງ່າຍກະ 6-7 ປີແລ້ວ. ໂດຍ ຈຳເປັນຊື່ໆໃດ໋ພີ່ນ້ອງເນາະ. ຈຳເປັນຊື່ໆ ມັນມີຄົນຂັບຊື່ໆ. ແມ່ນ ເຮົາບໍ່ຊຽນເດ້. ເນົ່າແລ້ວຈັກ ເນົ່າແລ້ວໄປຈັກນົກເຮົານະ. ຊື້ແຕ່ນົກເນຍ ຕາຍເນົ່າໝົດເລີຍຈັກ. ພີ່ນ້ອງເອີຍ ແລະ ຮ່ວມດ້ວຍຊ່ວຍກັນພີ່ນ້ອງເອີຍ ເຮືອນຊານນ້ອງນ້ອຍເຮົາເນາະ. ຈັກໜ້ອຍກໍຊິໄດ້ກັບແຫຼະພີ່ນ້ອງເອີຍເນາະ ຊິເມື່ອຍໆ ກະຕົ້ນກະໂຕແລ້ວ ບ່າວນິວກໍໄດ້. ບໍ່ສະບາຍບໍ່? ໂດຍ ຊ່ວງນີ້ບໍ່ເຫັນບ່າວນິວບຸກງານ ກະຢ່າເພິ່ງຕິເພິ່ງວ່າກັນເດີພີ່ນ້ອງເອີຍເນາະ. ຮູ້ສຶກເພຍແຮງຊ່ວງນີ້ພີ່ນ້ອງເອີຍ. ແຕ່ກີ້ເຫັນບ່າວນິວລຸຍງານເນາະ ເຮັດຊ່ອຍນັ້ນນີ້ກະ ແຕ່ກີ້ຍັງບໍ່ໄດ້ເປັນຫຍັງພີ່ນ້ອງເອີຍ. ມາທຸກມື້ນີ້ເລີ່ມມີພະຍາດແລ້ວ ເລີ່ມມີໄຂ້ ມີເຈັບ ມີປ່ວຍມາແລ້ວພີ່ນ້ອງເອີຍ. ບໍ່ສະບາຍໃນທ້ອງຊະ ເວົ້າງ່າຍໆ ພີ່ນ້ອງເອີຍ. ແລ້ວກະໄຂ້ຫວັດກໍມາບາດນີ້. ເມື່ອວານນີ້ເຈົ້າກໍເປັນບໍ່? ປວດໝົດກັນຄົງກັນຄໍນະ. ມັນຍັງເປັນ ຍັງເປັນຢູ່ບໍ່? ເຮົາກໍຍັງມີຢູ່ໜ້ອຍໜຶ່ງ ປວດໃນບ່ອນນີ້ໄດ໋ພີ່ນ້ອງເອີຍ. ປວດລົງມານີ້ ເບື້ອງນີ້ກໍປວດລົງມານີ້. ມື້ຄືນນີ້ນອນປິ່ນຂ້າງບໍ່ໄດ້ເລີຍ. ບໍ່ແມ່ນບ່າວນິວເວົ້າເອົາ ພີ່ນ້ອງ. ເປັນນຳໝອນບໍ່? ຍັງເປັນນຳໝອນ. ບໍ່ໄດ້ ໝອນຢູ່ ນອນຢູ່ພຸ້ນ ເຮົາກໍເອົາໝອນບັກໃຫຍ່ນີ້ຂຶ້ນໄປເຮົານະ. ຈັ່ງວ່າເປັນໄດ້ ຈັ່ງວ່າ ຜີບໍ່? ຄັນວ່າຜີບໍ່? ບໍ່ແມ່ນດອກຜີ. ຮະ? ກໍແລ້ວກໍຂະໜາດເຮືອນຊິເອົາຈັກແມັດ ຄູນນີ້ ຄູນຈັກແມັດນີ້ເຮີ້ຍ. ອີງຕາມພໍ່ຊ່າງເຄີຍເຮັດ 9 ແມັດ ເຮັດໄດ້ສ່ຳໃດຫັ້ນນະ? ເອົາອີງຕາມ ສ່ຳເຮືອນນ້ອງອູນ້ອງອີຫັ້ນນະ ເນາະພໍ່ຊ່າງ. ສ່ຳເຮືອນນ້ອງອູນ້ອງອີ ຫ້ອງໜຶ່ງຈັກແມັດພໍ່ຊ່າງ? ໂຕນັ້ນ ຄັນວ່າທາງກວ້າງ 6 ແມັດ ຄູນ 7 ແມັດ. ໂດຍ ໂຕ 7 ແມັດກະ ມັນກະ 3 ແມັດ 50. ໂດຍ ຫ້ອງ 3 ແມັດ 50 ຄູນ 3 ແມັດບໍ່? ແມ່ນ ເພາະວ່າມັນມີສອງຫ້ອງເດ້. ໂຕໜຶ່ງ 6 ຄູນ 7 ນະ. ໂດຍ ເອົາສ່ຳນ້ອງອູນ້ອງອີຫັ້ນແຫຼະ ບໍ່ພໍດີ ເພາະວ່າບໍລີກະໄປເບິ່ງຢູ່ນັ້ນນະພີ່ນ້ອງເອີຍເນາະ. ແມ່ນ ກະໂອເຄສ່ຳນັ້ນພີ່ນ້ອງເອີຍ ເອົາສ່ຳນັ້ນແຫຼະ. ມັນກະມີແຕ່ຊອກໄມ້ມັດສອງມັດ ແລ້ວກັບໄມ້ແປ້ນ ຄັນວ່າໄມ້ຄ້ຳຈ້າຍເພິ່ນ ໄມ້ຄ້ຳເສົາໃຫ້ເພິ່ນຕັດເບິ່ງ. ໄມ້ມັດແນວໃດ? ອັນນັ້ນນະ ໄມ້ນີ້ນະ ໄມ້ມາຕອກຫຼັກ. ໂອ້ ໄມ້ດິ້ວບໍ່? ໄປຊື້ໃສນະພໍ່ຊ່າງ? ມັນມີກະແຖວທາງມານີ້ ຈັກມັດເທົ່າໃດ. ໂອ້ ບໍ່ໄດ້ເຮົາດອກ. ເດ້ ຢູ່ບ້ານໂຄກຫັ້ນນະ ຢູ່ບ້ານນະຄອນໂຄກ ນະຄອນໂຄກນີ້ກໍມີ ຢູ່ທາງບ້ານຈາພຸ. ໂອ້ ໄມ້ກົບຟາງ ມັນໄດ້ໃຊ້ມື້ນີ້ແລ້ວວະ. ໃຊ້ມື້ນີ້ກໍນີ້ເດ້ນີ້ ຢູ່ນີ້ ໂຄ້ງນີ້. ຄັນວ່າໃຊ້ມື້ນີ້ກໍມີແຕ່ຫຼັກເຮົາຈັບ ໂຄ້ງນີ້ກໍມີນີ້ ຂອບນີ້ນະ. ເພາະວ່າມັນມີ ຄັນວ່າແປ້ນກົບຟາຫັ້ນ ແຜ່ນໜຶ່ງ 80 ກົບຟາ ຄັນວ່າແປ້ນກັນລົມຫັ້ນ ແຜ່ນລະແສນ. ເອົາແປ້ນກົບຟາແຫຼະ ມາໃສ່ ອັນ 10 ຄານແລ້ວວະ 8 ແສນ ມາເຮັດແປ້ນ. ເຫັນບໍ່ 8 ແສນຜູ້ໃດງົບນີ້. ເອົ້າ ກໍ 10 ແຜ່ນກໍ 80 ພໍ່ຊ່າງເອົາແຕ່ສີ່ແຜ່ນ ບໍ່ມີເງິນເດ້. ເອົາມາໄວ້ຢູ່ໃນຫັ້ນ ຊິຊອຍໃສ່ປາລົມ ກໍຊິທາສີເອົາຫັ້ນແຫຼະວ່າ ຄະແນນມັນວ່າເຮັດເຂົ້າແບບຄັນຍັງໄດ້ກໍ ຕ້ອງໃຊ້ຫຍັງແດ່ ໄອ້ເຮືອນຊານໃຊ້ໄມ້ຫຍັງແດ່? ໂອ້ ຄັນໃຊ້ໄມ້ຄ້ຳມາແລ້ວ ຄັນມີໄມ້ 48 ແຮ່ງດີ ເພິ່ນບໍ່ມີໄມ້ 48 ຊິໄດ້ ບໍ່ ມາພີ້ພໍ່ ເຈົ້າມາລົມເລື່ອງນີ້ກ່ອນມາ. ມີໄມ້ ມີບໍ່ໄມ້ ຢືມໄມ້ເຂົາໄດ້ບໍ່? ໄມ້ 48 ໄມ້ເສັ້ນຄ້ຳເສົານີ້ແຫຼະ ມັນລົມມັນຫຍັງບໍ່ຄ້ຳ ບໍ່ມີໄມ້ນີ້ ບໍ່ກ້າເຮັດໄດ໋. ຖາມລາວ ບໍ່ໄດ້ ຄັນວ່າຊິຕັດມັນຊິໄດ້ບໍ່? ຢາກໄດ້ຫຼາຍເຕີບໄດ໋. ໄດ້ກໍ ໂຍ 29 ກໍ 18 ມັນຕ້ອງພຸ້ນແຫຼະ ປາຍເສັ້ນພຸ້ນແຫຼະ. ຢາກໄມ້ຄ້ຳຫຼັກເສົາເຮືອນນີ້ນະ. ໄມ້ຄ້ຳແລ້ວມັນລົມມັນຫຍັງມາ ເຮົາຍໍຂຶ້ນໄປ ເຮົາຄ້ຳໄວ້ເດ້ ໃສ່ລິ້ນໃສ່ຫຍັງ. ແມ່ນແຫຼະ ເພື່ອຊິໄດ້ເທ ຢ່າມັນລົມ. ໄມ້ຫຍັງນະ? ໂອ້ ໄມ້ 48 ໄມ້ 48 ໄມ້ກົມ ໄມ້ຫຍັງກໍໄດ້ນະ ໃຫຍ່ໆ ນີ້ນະ. ຄັນວ່າໄມ້ຈັງໄພມັນບັດຊິຄ້ຳບໍ່ຢູ່ນີ້. ບໍ່ຢູ່ດອກ. ພໍດີເຮົາຊິມາໃສ່ຄອກນີ້ ໂຍ ໄວ້ເບິ່ງເສົາເຮົານີ້ແຫຼະ ເສົາ ເກົ້າຕົ້ນ ຕົ້ນລະສີ່ບໍ່? ບໍ່ ຕົ້ນລະສອງກໍໄດ້. ຕົ້ນລະສອງບໍ່? ຮູ້ຈັກຈັງຫວະມັນພໍໄດ້ຄຶ່ງ ສອງຫຼືສາມ ຕົວໃດມັນສົ່ງແຮງເຮົາກໍໄດ້ຄ້ຳນຳ ພໍໄດ້ລັອກໄວ້ນຳ. ພໍ ມາລົມກັນກ່ອນ ພໍເພິ່ງໄປ. ກະວ່າມັນບໍ່ພໍບໍ່ຫຍັງ ລົມກັນປຶກສາກັນໃຫ້ມັນຄົບ. ປຶກສາກັນມັນຄົບກ່ອນຫັ້ນນະ. ມັນບໍ່ຄົບບັດ ມັນຍໍຂຶ້ນບໍ່ເປັນເດ້. ແນວມັນແຫຼະ ຫານອກມາຍໍ ໂອ້ ມັນພາດມາເຫັນຢູ່ຫັ້ນກໍຄອບວ່າເຮົາເຮັດມັນຄ້ຳນ້ອຍຫັ້ນແຫຼະ ໄມ້ແປ້ນມັນບໍ່ຢູ່ ມັນບໍ່ລົງມາ. ກໍຍັງເສຍໄດ້ເດ້ຕົ້ນ ເຮັດຈັ່ງໃດ ເລື່ອງຄວາມລະອຽດອ່ອນເທົ່ານັ້ນ. ຄັນມີໄມ້ກົມໆ ນີ້ເປັນໄມ້ອວກໄມ້ວິກ ບໍ່ມີບໍ່ ໄມ້ 3-4 ແມັດ? ໄມ້ວິກໄມ້ຫຍັງຫັ້ນນະ. ບໍ່ມີ ແຕ່ໄມ້ໄຜ່ ກໍຫາຕັດເອົາເບິ່ງ. ໄດ້ຢູ່ດອກ. ໄດ້ຢູ່ ຄະແນນຫາຕັດນະ. ທາງນີ້ນີ້ພໍ່ ນີ້ ນີ້ໆໆ ແຄມກົກອັນນີ້ນີ້ ໄດ້ຢູ່ນີ້. ຖືວ່າໃຫຍ່ໂພດ. ສ່ຳໂຕນີ້ນະ ນີ້ ໃຫຍ່ ໃຫຍ່ໂພດ. ໂອເຄ ນີ້ໆໆ ໄດ້ຢູ່ດອກ. ກົກອັນນີ້ນີ້ ເກົ້າອັນເນາະ. 18 ໂຕ 18 ອັນພຸ້ນລະ. 18 ໂຕ. ເປັນອັນບໍ່? ເອົ້າ ອັນນີ້ກະດິນລາວໝົດນີ້ ແຖວນີ້ກະ ນີ້ ປ່ານີ້ດິນລາວໝົດເດ້ນີ້. ຈ້າງເຂົາຕັດບໍ່ໄດ້ບໍ່ ລຳໜຶ່ງ 2000 3000? ໂອ້ຍ ໃຫ້ເຂົາເຮັດໃຫ້ມື້ແລງນີ້ຮຽບຮ້ອຍລະ. ໂຍ ບໍ່ມີໄມ້ເຮັດບໍ່ເປັນໄດ໋ຊຸມເຮົາເນາະ. ແມ່ນຄວາມລາວຢູ່ເນາະ. ໂອ້ ໄດ້ ໄດ້ບໍ່ ມັນຕັດໄດ້ ມັນຈັ່ງໄປໄດ້ ຕັດໄດ້. ຂ້ອຍແຮ່ງຢາກໃຫ້ສະບາຍແຫຼະ ມັນຮັບປະກັນນີ້ແຫຼະ ທັງເຈົ້າທັງເຮົາ. ຄະແນນມັນລົ້ມຫັກມາກໍຊິເສຍອີກ. ຜູ້ໃຫຍ່ເພິ່ນກໍເວົ້າວ່າເຮົາເຮັດບໍ່ແຂງແຮງ ໄມ້ກໍຍັງມີຄວາມຮັບຜິດຊອບ ເພິ່ນເວົ້າແນວນັ້ນໄດ໋. ມາແລ້ວ ເຮົາງາມມາ. ປຶກສາກັນເບິ່ງ ຊິເອົາແນວໃດ. ເພາະວ່າເສັ້ນມັນເສັ້ນໜຶ່ງ ມັນເສັ້ນ ໂອ້ ເສັ້ນລະ 80 ເພື່ອມາສົ່ງ. ຄັນວ່າຊິນັ້ນໃຊ້ໄປແລ້ວງົບເຮົາຊິບໍ່ພໍບາດນີ້ ເພາະວ່າງົບນຳອັນບ່າວນັ້ນກະ 6000 ນຳເຮົາກະ 6000 ເປັນ 12000 12000 ບາດນີ້ ຍັງເຫຼືອຢູ່ 3000 ນະ ວ່າງ່າຍ. ອັນນັ້ນເຮົາໄປຊື້ໄມ້ແບບຢູ່. ຍັງຊິຊື້ໄມ້ແບບອີກ 800000 ນີ້. ຕຽມໄປຊື້ໄມ້ແບບ. ແມ່ນ. ປົກກະຕິຫັ້ນມີທາງຫຼີກໄຖຫັ້ນນະ. ເຫຼັກຕະປູອີກ ໄມ້ມັດອີກນີ້. ສຳວິນະ ເຫຼັກຕະປູ ບໍ່ ມັດກໍເອົາມັດໜຶ່ງກໍພໍ ຍັງບໍ່ໄດ້ ເອົາກົກມາທາງນີ້. ກໍມີແຕ່ຫາຕັດເບິ່ງນະ. ຫາຕັດເອົາແຫຼະພໍ່ເດີ ດີ້ນລົນເອົາແຫຼະ. ຢ້ານມັນບໍ່ໄດ້ໄດ໋ ມັນຢ້ານ ຄັນແມ່ນມັນພາດມາແລ້ວມັນຍາກເນາະ ພໍ່ຊ່າງເນາະ. ໂອ້ ຍາກຫຼາຍ. ຄັນແມ່ນມັນບໍ່ຄົບກໍແມ່ນໄດ້ຍຸຕິກ່ອນແລ້ວບໍ່? ແມ່ນ ມັນບໍ່ຄົບກໍຍຸຕິ. ແມ່ນ. ເພິ່ນເວົ້າໄດ້ງານໂຕນີ້ມັນງານສ່ຽງ ໃຫ້ຄ່ອຍຖອກຂຶ້ນໄປຖອກຢູ່ເທິງປາຍໄມ້ເຊືອກ ຂຶ້ນໄປຖອກດີກວ່າຖອກລົງມາ ຂ້ອຍບໍ່ຢ້ານ. ປູນຂຶ້ນໄປຖອກ ໂຕຍໍ ໂອ້ຍ ມັນຍໍເພື່ອຊິສ່ຽງຫັ້ນນະ. ເພື່ອເຮົາປັບເນາະ. ພໍບໍ່ ພໍ່ຊ່າງ ໄມ້ລຳໜຶ່ງ ລຳໜຶ່ງນີ້? ແລ້ວໂຕນັ້ນກໍໄດ້ກໍໄມ້ຄ້ຳໄມ້ຫຍັງຊິພໍຢູ່. ພໍແລ້ວພີ່ ພໍແລ້ວ ມີແຕ່ຫາຫຼັກເຮົາສີ່ຕົ້ນ ສີ່ຕົ້ນ ຫົກຕົ້ນ ບໍ່ຊິວ່າບໍ່ຕັດແລ້ວນີ້ ງານເຂົ້າແລ້ວ ຊ່າງນີ້. ເດ້ ເອົາຕົ້ນໄມ້ບໍ່ໄດ້ບໍ່? ຕັດ ຕັດໂລດແຫຼະ ຕັດໂລດ. ເອົາເຫຼັກຕັດມາຕັດເອົາໄມ້ຈັງໄຟລຳຕົ້ນໜ້ອຍກໍໄດ້ ມີກັດສະປານປະມານ ຕັດເອົາທາງເຫງົາມັນເດີ ຕັດເອົາປະມານແມັດໜຶ່ງກໍໄດ້. ເນາະ. ໄອ້ນ້ອຍ ຜູ້ທາງພຸ້ນແຫຼະ. ຊວນພາລົງແມ່ຊາຍ. ເອົາ ເອົາຄົນ ຊວນພໍ່ຊ່າງ ນີ້ ນີ້ຊວນລາວນີ້. ລົງເລີຍ. ບໍ່ແມ່ນ ຕັດລຳໜຶ່ງ. ຈັກໜ້ອຍຢາງລົດເຈົ້າຢູ່ດົນແຕກເດ້. ນ້ອຍໆ ມາພີ້ກ່ອນ ມາ ມາຖ່າຍຮູບແດ່. ນົບມືຂຶ້ນນະ. ໂອເຄ ໄປ. ຂັບລົດມາຂີ່ກະຄາຊ້ຳ ບໍ່ເນາະ ໜ້າຊີດໄປໄດ້ເຕີບ. ໜ້າຊີດໄປໄດ້ເຕີບ ນັ່ງຂະມຸກຂະເມົາຢູ່ຕິ. ເພາະວ່າຢາງແຕກແລ້ວນີ້ ເຂົາວ່າ ໂທມາຫານີ້. ສະບາຍດີເດີພີ່ນ້ອງເດີ. ຊີດໜ້າເປັນເລື່ອງເລີຍ. ເພາະວ່າຢາງແຕກແນ່ໆ. ເຫັນບ່າວໄລຕັ້ງກ້ອງມາເປັນຫຍັງເດເຮົາວ່າ. ຂ້ອຍວ່າຂ້ອຍຊິບໍ່ຮັບແຫຼະ. ໄປເຊັດໃຫ້ຂ້ອຍບໍ່? ແມ່ນ. ພັນໂລດພໍ່ຊ່າງເອີຍ ໂຕໃດຕັດ ຕັດໂລດ. ມື້ອື່ນເຊົ້າເນາະ ມື້ອື່ນເຊົ້າ ເອົາຂຶ້ນກ່ອນແຫຼະ ຜ້າບັດ ເອົາພາດຂຶ້ນເທິງ. ມື້ອື່ນເຊົ້າເທກັນເປື້ອນ ອ້າຍເນາະ. ວ່າຊິຂຸດມື້ນີ້ໄດ້ບໍ່? ຂຸດຂຸມ. ເຮົາຈະຄຶງ ແມ່ນ ລະດັບຈັບ. ມື້ອື່ນຂຸດຂຸມແລ້ວເທກັນເປື້ອນນະ ວ່າງ່າຍ. ໂດຍ ມື້ຮືແລ້ວກໍຍົກເສົາ ປະມານນີ້ພີ່ນ້ອງເອີຍເນາະ. ກະຊິທັນຢູ່ຕິພໍ່? ມື້ຮືຫາໄມ້ມາໃຫ້ລາວປະມານ ໂອ້ຍ ຫາມື້ອື່ນນີ້ກໍໄດ້ແຫຼະ. ເອີ ຫາມື້ອື່ນນີ້ ໄດ້ຢູ່ ກໍຄະແນນຕັ້ງໃຈຫາ. ແມ່ນ ແຄ່ບອກໄວ້ກ່ອນຊື່ ລາວບອກໄວ້ຊິ ແລ່ນດິນລາວຫຼາຍຢູ່ ລາວຫາຕັດເອົາເທົ່ານີ້ກໍໄດ້. ໄດ້ ເຮົາບໍ່ຢາກຜ່າງານ ເພາະວ່າຄັນເວົ້າຄວາມຈິງແຫຼະ ເອື້ອຍນ້ອງມາ ສົມມຸດຫາເຮົາມາຍໍແລ້ວ ມັນຊິຖ້າໄມ້ຫັ້ນນະ ຍາມເອົາຂຶ້ນເອົາຫຍັງແຫຼະ ຄັນວ່າເຮົາ ຕຽມພ້ອມໂລດເນາະ. ແມ່ນໄດ້ຂຶ້ນພ້ອມ ແກ່ລົງບໍ່ໄດ້ບໍ່ນ້ອຍ ແກ່ທາງເປົາລົງບໍ່ໄດ້ບໍ່? ໃຫ້ມັນໜ້ອຍໜຶ່ງກ່ອນ ໃຫ້ມັນຕັກໃຫ້ມັນເຫຼືອໜ້ອຍໆກ່ອນ. ໄປ ໂອເຄ ພີ່ນ້ອງເອີຍ ທາງບ່າວນິວຂໍໂຕກ່ອນເດີ ພີ່ນ້ອງເອີຍເນາະ. ດຽວພໍ້ກັນໃໝ່ໃນຄລິບໜ້າເດີ ພີ່ນ້ອງເດີ. ໄດ້ບໍ່? ນີ້ແຫຼະ ອັນເຮົາວ່າຢາກຫຍັບມາເບື້ອງນີ້ອີກນະ ບໍ່ຢາກມັນໄປເບື້ອງເຮືອນເຂົາຫຼາຍນະ. ພີ່ພໍ່ຊ່າງ ລົດໄຖນີ້ຖອຍອອກໄປ. ແມ່ນ ນີ້ ບົນຕີນເຈົ້າລົດພໍ່ຊ່າງ. ເອີ ບໍ່ 2 ແມັດ ເອົາກ່ອນ ເອົາຄວາມພໍ່ຊ່າງກ່ອນ. ອັນນີ້ບໍ່? ເອົາພີ່ໄດ້ກໍ ບໍ່ໄດ້ອີກ ຢ່າມັນໄຫຼລົງພຸ້ນເນາະ. ອັນນີ້ແກ້ວມັນຊິເຈື່ອນເດ້. ດິນນີ້ບໍ່ມີບັນຫາຫຍັງບໍ່ພໍ່? ມັນບໍ່ຍຸບບໍ່ຍິບບໍ່? ຍຸບແລ້ວນີ້ ຮ້ອຍແລ້ວແຫຼະ ວ່າມັນຕ້ອງຍຸບ. ຕົກເທື່ອດຽວນີ້ເນາະ. ຕົກແຕ່ສອງເທື່ອ. ເອົາ ຕ້ອງຊິຍຸບແທ້ຫາ. ຍຸບ ຮ້ອຍແລ້ວແຫຼະ. ເອີ 6 ແມັດຢູ່ນີ້ເດີ. ຢູ່ນີ້ນະ. ໂອເຄແລ້ວ. ໄດ້ແລ້ວ ເພາະວ່າມັນບໍ່ໄປເບື້ອງເຂົາຫຼາຍນະ. ມັນບໍ່ໄປເບື້ອງເຂົາຫຼາຍ. ແລ້ວນ້ອງໂອນ້ອງອີນະ ຂະໜາດເທົ່າໃດນະ? 6 ຄູນ 7 ບໍ່? 6 ຄູນ 7. ໂອ້ ນີ້ນະ ທາງນີ້ ດີງາມນະ. ເອົາຊ່ຳນີ້ບໍ່ ຫຼືໄລ່ໄປພຸ້ນ ຫຼືຫຍັບຂຶ້ນມາອີກ? ເຮົາວ່າໂອເຄແລ້ວຊ່ຳນະ ພໍດີແລ້ວ ຊ່ຳບ່ອນຈະຢືນນະ. ຄະແນນເບື້ອງນີ້ໃຫ້ເປັນໜ້າບ້ານສະອາດເລີຍຊະເນາະ. ທາງໜ້າບ້ານນີ້ເອົາພໍດີນີ້ແຫຼະເນາະ ໜ້າເຮືອນເນາະ. ໜ້າບ້ານນີ້ເອົາມັນໂລ່ງນີ້ເລີຍຊະ. ເອົາໄວ້ເຕັ້ນບໍ່? ແມ່ນ ລົດລາງມາກໍສະບາຍ. ຍາມມີການມີງານເນາະ. ໂດຍ ທາງຫຼັງເດ້ ມັນຍັງມີກວ້າງຢູ່ພຸ້ນ ພີ່ນ້ອງເອີຍ. ເອີ ຊ່ຳຊາຫາເງິນຫາຄຳໄດ້ ກໍເຮັດຫ້ອງນ້ຳຫ້ອງໃນບາດນີ້. ໄປ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ທາງບ່າວນິວກໍຊິຂໍໂຕກ່ອນເດີ ພີ່ນ້ອງເດີເນາະ. ດຽວພໍ້ກັນໃໝ່ໃນຄລິບໜ້າ. ໂດຍ ສະບາຍດີ.